ສຳບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ຕາມເຄີຍ ວັນນີ້ຢູ່ເມືອງຍອດອູ ເຮົາຊິຢູ່ພີ້ປະມານ 2 ວັນ ເຮົາຈຶ່ງຂຶ້ນໄປດອຍເນາະ, ຊິຂຶ້ນໄປຫາພືດທີ່ບອກເນາະ, ພືດຊະນິດໜຶ່ງທີ່ເປັນຕົ້ນກຳເນີດຂອງຢາເສບຕິດຫຼາຍໆປະເພດເນາະ. ຕອນນີ້ເຮົາມາແວ່ກິນ ກິນແມ່ນຫຍັງວະ? ກິນເຝີ ບໍ່ແມ່ນກິນເຝີ. ອາເຈຄວຍນີ້ທ່າ ແສງຄຳ ອາເຈແລ້ວນະ ລາວດໍ ບໍ່ແມ່ນເຝີຕິ? ເຝີ ອັນນີ້ຂອງເຝີ ເຝີ ເຝີ ເຝີຈີນເນາະ ເປັນຮ້ານຈີນ ເຝີຈີນ ລາຄາດໍ ໂນຮັກຄືເຢີ ມານຳນ້ອງຊາຍເຂົາ ນ້ອງຊາຍເຂົາພາມາກິນເຝີຢູ່ຮ້ານຂອງຄົນຈີນນະ ຮ້ານຫໍ່ ຮ້ານຫໍ່ລະ ຫໍ່ຈີນຄ້າຍໆກັນນະ. ບັນຍາກາດມື້ນີ້ຢູ່ເມືອງຍອດອູ ເມືອງເໜືອສຸດຂອງປະເທດລາວ ດີ ຝົນຕົກ ຝົນຕົກແລ້ວກໍ ແນ່ ອາກາດ ມານຳນ້ອງຊາຍເຂົາພາມາກິນ. ນີ້ເມັດງາເນາະ ຕົວນີ້ເນາະ ໝາກງາມັນແຫຼະ ງາເຫຼືອງ. ເອີ ອັນໜຶ່ງເນາະ ເອີ ອັນໜຶ່ງຈະເຂົ້າມາເນາະ. ໂອ້ ຢາກເມືອເນາະ ຢາກຢູ່ເຄື່ອງນີ້ ຢາກຢູ່ ປູຕາເຊບບູບູແລ້ວເນາະ ໃຊ່ເດີ ຄືເມັດໝາກງານີ້ຄືຄ້າຍໆຄືເມັດອັນຝິ່ນເນາະ ເມັດຢາຝິ່ນເນາະ ເມັດຢາຝິ່ນ ເມັດຢາຝິ່ນແຊບ ແຊບອີ່ຫຼີ ເຮັດອັນເຕົ້າຫູ້ງາ ຍັງໄງ ເຕົ້າຫູ້ແມ່ນ ເຮັດເຕົ້າຫູ້ກິນ ສາມາດເຮັດໄດ້ຫຼາຍແນວ ເຮັດໄດ້ຫຼາຍແນວ ແຊບອີ່ຫຼີ. ດຽວຊິພາໄປເບິ່ງເນາະ ບັດຂຶ້ນດອຍກ່ອນ ມັນຄ້າຍໆຄືເມັດຕົວນີ້ເລີຍ. ໄງ ມັນເປັນເສັ້ນເຂົ້າປຸ້ນເນາະ ເປັນເສັ້ນເຂົ້າປຸ້ນ ເຝີກໍເວົ້າໄດ້. 好吃好吃 ກໍເຍອະມາ ເປັນຊາຫວາ? ເປັນຊາເນາະ ນ້ຳຊາຂອງຈີນນີ້ ເຮົາຊິລອງ ເອີຍ ມາປະ ມາເກີຄະ ມາເກີຄະ ໄດ້ ມັນຕົກ ຄື ເບຍ ບໍ່ແມ່ນເບຍ ຊາ ຊາຂອງຈີນເນາະ ຊາຫວານ. ຂຶ້ນມາເມືອງຍອດອູທັງທີຕ້ອງກິນ ຊິມທຸກແນວ. ນ້ອງຊາຍນີ້ຫາກັບມາແຕ່ອຸດົມໄຊ ອາຂາ ອາຂາເທົ່າໃດເນາະ ອາຂາ ເປັນທະຫານ ເປັນທະຫານ ສ່ວນອັນນີ້ເປັນຄູ ອັນນີ້ຄູບ້ານນອກ ເຈົ້າຂອງເອງເປັນນັກທ່ອງທ່ຽວ ມາຫຼິ້ນເນາະ. ຄືນ້ອງຊາຍນີ້ບໍ່ເຄີຍເຫັນກັນມາກ່ອນເນາະ ແຕ່ວ່າເຮົາກໍແບບເຂົ້າກັນໄດ້ ພີ່ນ້ອງອາຄາເຮົານີ້ ມີຄຳສຸພາສິດໜຶ່ງ ອາຄາເຊຄາເທຄາມານີ້ ແບບວ່າ ອາຄາ 10 ອາຄາແມ່ນ 10 ອາຄາກໍເໝືອນເປັນພີ່ນ້ອງກັນ ເພາະວ່າມີອາຄາກໍຈະມີຫຼາຍໆເຜົ່າເນາະ ສຳນຽງພາສາມັນຄ້າຍກັນ ຈະຕ່າງກັນນິດໜຶ່ງ ເຮົາເປັນພີ່ນ້ອງກັນໝົດ ຮູ້ວ່າເປັນອາຄາແລ້ວທັກທາຍກັນ ຮັກແພງກັນໄວ້ເນາະ. ໂອເຄ ເຮົາຊິກິນເຝີ ແລ້ວກໍເຮົາຊິພາໄປທ່ຽວຊົມເນາະ ວິຖີຊີວິດ ຫຼືວ່າທິວທັດທຳມະຊາດຂອງເມືອງຍອດອູ ເມືອງເໜືອສຸດຂອງປະເທດລາວຕໍ່. ຕອນນີ້ເຮົາຊິກິນນີ້ກ່ອນ ກິນເຝີ ກິນເຂົ້າປຸ້ນ ທຳໃຈໃຫ້ມັນໄດ້ກ່ອນ. ມີເສັ້ນສາຍ ມີເສັ້ນຄົນລະເວລາ ມີເສັ້ນລະ ມີເສັ້ນນະ ມີເສັ້ນ ມີເສັ້ນ ພາສາຈີນ ແລ້ວກໍອີກຢ່າງ ມີເຖວຢາງອັນພຸ້ນເນາະ ນຶກວ່າຢ່າງ ມີເຖວຢາງ ມີເຖວ ຈີໆ ມັນລືມພວກໂຍມ ມີເຖວ ມີຕາ ແຕ່ວ່າ ບໍ່ຈີ ບໍ່ຈີ. ໂອເຄ ຕອນນີ້ເຮົາຊິເຂົ້າໄປຢ້ຽມວັດເນາະ ໄປຢ້ຽມຊົມວັດ ເປັນວັດເກົ່າແກ່ຢູ່ເມືອງຍອດອູ. ເບິ່ງຕົ້ນໝາກມ່ວງນີ້ ໝາກໃຫຍ່ໆ ໜ້າຈະເກົ່າແກ່ພໍສົມຄວນເນາະ. ເຮົາຊິເຂົ້າໄປເບິ່ງ ເກືອບໄດ້ 100 ປີ. ເປັນວັດຢູ່ເມືອງຍອດອູ ຄົນທີ່ຈະເຂົ້າວັດສ່ວນຫຼາຍກໍຈະເປັນຄົນໄທລືນີ້ແຫຼະ ຄົນຫໍ ຄົນອັນນັ້ນ ຄົນນາຄາ ພວກນີ້ຈະກິນກຸດກິນຈຽງເນາະ. ອັນນັ້ນໝາກຂາມຫວາ ອັນນີ້? ແມ່ນແຫຼະ ໝາກຂາມ ກົກໝາກຂາມ ກົກເປົ່າ. ນອນກອດກົກເປົ່າ. ເຂົ້າຂອງງາມແທ້ ບໍ່ງາມດອກ. ໂອ້ ໜ້າຈະຊ່າງດົນຄືກັນເນາະ ອາຍຸຄືຈະຫຼາຍ. ທາງນີ້ເຂົາອັດຕູ້ ເຂົາບໍ່ໃຫ້ເຂົ້າໄປຕິ ດຽວນີ້ບໍ່ໃຫ້ເຂົ້າໄປ. ເຂົ້າໄປເບິ່ງທາງນັ້ນ. ນີ້ ຕົ້ນມ່ວງ ຕົ້ນມ່ວງ ມະມ່ວງ ມາຕົ້ນມ່ວງນັ້ນໄງ ເອີ. ຊາວພຸດ ຄັນຜູ້ໃດມາຕ້ອງໄດ້ກັບມາ ໄດ້ກັບໄດ້ໄຫວ້ພີ້ນະ. ຢູ່ຂ້າງໃນຈະມີພະເຈົ້າ ພະພຸດທະເຈົ້າໂຕໃຫຍ່ໆ ອົງໃຫຍ່ ໆ. ອັນນີ້ເປັນຫຍັງ? ອັນນີ້ເປັນທາງຫຼັງ ຕົ້ນຄາ ໜ້າຈະເປັນ ຕົ້ນຄາມາມານີໃສ່ ພະພຸດທະຮູບທີ່ສັກສິດ ໄວ້ໃສ່ຢູ່ໃນ ຕົ້ນຄາມາມາ ມາຫາ ຕົ້ນຄາມາມາ ຕົ້ນຄາມາມາ. ບໍ່ເຄີຍເຂົ້າໄປເລີຍ. ປົດເກີບເຂົ້າໄປ ຄັນຊິເຂົ້າໄປ. ອັນນີ້ເປັນທາງຫຼັງ. ອໍ ສ້າງດ້ວຍໄມ້ໜ້ອຍເນາະ. ຕັ້ງໃໝ່ໄດ້ ອັນນີ້ເຂົາກໍ ໃໝ່ ໃນປີ 2014. ອັນນີ້ເຂົາກໍສ້າງໃໝ່. ແມ່ນຫວາ? ໄດ້ປະມານ 5 ປີ ແຕ່ກີ້ມັນເປັນ 5 ປີ 6 ປີ. ເຂົາມາບູລະນະໃໝ່ແມ່ນບໍ່? ແມ່ນ. ເບິ່ງນີ້ ອັນນີ້ກໍເຫັນ ຮູ້ ເປັນໄມ້ຫວາ ເປັນຫຍັງ? ເອີ ໄມ້ຫວານະ ໄມ້ ມັນເປັນໄມ້ ຫວາ ຫວາ ບໍ່ແມ່ນໄມ້ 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 ຄືດິນຈີ່ນະ ຄືດິນຈີ່ເນາະ. ເກົ່າແກ່ສົມຄວນ ເອົາດິນແລ້ວກໍເຜົາ ດິນເຜົາຫັ້ນເນາະ. ຊື່ວັດຫຍັງກໍລືມລະ ວັດເມືອງຍອດອູ ວັດອູໃຕ້ ວັດອູໃຕ້. ອັນນີ້ຊື່ຄົນອຸປະຖຳເດ? ແມ່ນແລ້ວ ອັນນີ້ເຈົ້າເມືອງເກົ່າ ເຈົ້າເມືອງດຽວນີ້ເພິ່ນເສຍຊີວິດແລ້ວ. ອໍ ສິງແກ້ວ ໂສລະທີ ສິງແກ້ວ ໂສລະທີ ເປັນ ເສຍຊີວິດແລ້ວ ເປັນອັນນ່າ ເຈົ້າເມືອງຫວາ? ເຈົ້າເມືອງ ນາຍອຳເພີ. ອັນນີ້ກອງ ຕົງ ໆ ໜັງງົວຈັ່ງຫວາ? ເອີ ໜ້າຈະເປັນໜັງງົວ ໜັງງົວ. ແມ່ນ. ກອງໃຫຍ່ສອງໜ່ວຍ. ຢູ່ໃນພຸ້ນ ຢູ່ພຸ້ນໜ້າຈະເປັນເຈົ້າອາວາດຢູ່. ໄປເບິ່ງຂ້າງຫຼັງ. ໂອ້ ຕົ້ນໝາກມ່ວງ ຕົ້ນອັນໝາກຂາມ ແມ່ນຫຍັງ ໝາກໃຫຍ່ເນາະ ໜ້າຈະອາຍຸຫຼາຍປີເຕີບ. ຂຶ້ນໄປເມືອງອູເໜືອ ຈະມີໜອງໃຫຍ່ໆ ສະໄໝຝຣັ່ງແມ່ນບໍ່? ເຂົາຂຸດນີ້. ອູເໜືອເຮົາຍັງບໍ່ທັນໄດ້ຂຶ້ນໄປ. ດຽວຊິຖ່າຍໃຫ້ເບິ່ງອີກສອງສາມມື້ ລໍຖ້າ. ອູເໜືອ ອູໃຕ້ ອູໃຕ້ ອູເໜືອ. ຕົ້ນໝາກຂາມໝາກໃຫຍ່. ລາວຈຳປາ. ຢູ່ ໂອເຄຄັບ ເບິ່ງເອົາຢ່າງດຽວເນາະ ເຮົາຊິບໍ່ຝອຍຫຼາຍຢູ່ໃນວັດແບບນີ້. ອັນນີ້ໜ້າຈະເປັນໂລງສົບ ໂລງສົບເກັບໄວ້. ເຂົາອັດເນາະ. ພີ່ນ້ອງໄຕລື ຄັນຜູ້ໃດເບິ່ງຊົມຢູ່ເນາະ ສາມາດມາແອ່ວຫາໄດ້ເມືອງຍອດອູ ເປັນວັດຂອງໄຕນີ້ແຫຼະ. ຈະມີພະພຸດທະຮູບທີ່ສັກສິດເນາະ ຢູ່ໃນວັດຫັ້ນ. ມື້ນີ້ເປັນວັນເສົາແລ້ວກໍອັດ ກໍປິດໄວ້. ນີ້ຄືເມືອງຍອດອູ ເມືອງເໜືອສຸດຂອງປະເທດລາວເນາະ. ເຮົາຂຶ້ນພູມາໄທ ບັນຍາກາດພໍດີເລີຍ ເພາະວ່າມື້ເຊົ້ານີ້ຝົນຕົກແຮງ. ນີ້ ຂຶ້ນມານຳນ້ອງໆເຂົາສອງຄົນ. ອາຄາ ສະບາຍດີອາຄາທຸກຄົນ ສະບາຍດີທຸກຄົນ. ຕ້ອນຮັບເດ້. ໂອ້ ຍິນດີຕ້ອນຮັບ. ນ້ອງເຂົາບອກວ່າຄັນຜູ້ໃດຢາກມາທ່ຽວ ມາທ່ຽວໄດ້ເດີ ແລ້ວກໍນັ້ນ ຕິດຕໍ່ຫານ້ອງເຂົາໄດ້ເລີຍ. ເຟສບຸກຊື່ຫຍັງເກາະ? ແສງຄຳ ໄຊສຸຂັນ ເປັນພາສາອັງກິດເນາະ. ໂອເຄ ດຽວຊິຂຶ້ນນີ້ໃຫ້ເນາະ. ຜູ້ໃດຢາກມາແລ້ວ ເມືອງຍອດອູ ຕິດຕໍ່ຫານ້ອງເຂົາໄດ້. ນ້ອງເຂົາເປັນຄູຢູ່ພີ້ເນາະ ບໍ່ໄດ້ຢູ່ພີ້ ແຕ່ວ່າຢູ່ເມືອງນີ້ ຕ້ອງຂຶ້ນໄປດອຍອີກປະມານເທົ່າໃດ ຈັກກິໂລ? 30 ປາຍກິໂລ. 35 ກິໂລ ຂຶ້ນໄປດອຍເນາະ. ເປັນຄູສອນບ້ານນອກ ຕ້ອງອົດທົນ. ເຖິງແມ້ຄ່າຕອບແທນຈະໜ້ອຍເນາະ. ເທົ່າໃດ ເງິນເດືອນປະມານເທົ່າໃດ? ໂອ້ ບໍ່ຫຼາຍດອກ 3-4 ຕື້ນີ້ແຫຼະ. ບໍ່ຫຼາຍດອກ 3-4 ຕື້. ໂອເຄ ເອົາຕົວຈິງ ຕົວຈິງເທົ່າໃດ ໄດ້ເທົ່າໃດ? ເອົາຕົວຈິງປະມານ 2 ລ້ານປາຍເນາະ. 2 ລ້ານປາຍເນາະ. ຕາມເງິນເດືອນຂອງລັດຖະບານ. 2 ລ້ານປາຍ. ໂອເຄ ຖືວ່າໄດ້ຫຼາຍພໍສົມຄວນເດ້. ຄັນຄົນສອນໃນເມືອງນີ້ ຈົບປະລິນຍາຕີມານີ້ ເງິນເດືອນສູງສຸດລ້ານແປດເນາະ. ນ້ອງກໍໄດ້ປະມານ 2 ລ້ານ 2 ເພາະວ່າເຂົາຫຼາຍເປີເຊັນ ຢູ່ສອນຢູ່ພູຢູ່ດອຍໃຫ້ເນາະ 20 ເປີເຊັນແມ່ນບໍ່ນີ້? ເຈົ້າ. 20 ເປີເຊັນ ກໍເລີຍວ່າໄດ້ຫຼາຍໜ້ອຍໜຶ່ງ. ໂອເຄ. ບັນຍາກາດດີເລີຍເນາະ ຕອນແລງແບບນີ້. ອາດຊິພາໄປເບິ່ງຂ້າງຫຼັງ. ລ້ຽງເປັດລ້ຽງໄກ່ໄວ້ກິນເອງ. ໝູ່ບ້ານນາຂ່າ ເມືອງຍອດອູ ແຂວງຜົ້ງສາລີ. ຄືຕ້ອງບອກເລີຍວ່າມື້ນີ້ເປັນຝົນຕົກເນາະ ຝົນຕົກກັບມື້ວານ ຝົນຕົກໃນຮອບ 2-3 ເດືອນ. ຟືນ. ອໍ ຈືນປາ ຈືນປາ. ປານິນ. ເຮົາພັກຢູ່ທີ່ສອງຄືນເນາະ ແລ້ວຫຼັງຈາກນັ້ນຕອນມື້ຕອນເຊົ້າ ເຮົາຊິອອກແຕ່ເຊົ້າໆໄປ ຂຶ້ນໄປດອຍ ໄປຊິຖ່າຍໃຫ້ເບິ່ງຕອນຂຶ້ນດອຍອີກ. ການເດີນທາງຈາກເມືອງຍອດອູຂຶ້ນໄປບ້ານຊິນຈາຍບໍ? ບັນຍາກາດກາງຄືນຢູ່ເມືອງຍອດອູເນາະ ຄືຕອນນີ້ເຮົາມາແວ່ກິນປີ້ງຂ້າງທາງ. ແມ່ຄ້າເປັນຄົນອາຂ່າແມ່ນບໍ່? ນີ້ນ້ອງເຂົາຂາຍປີ້ງເປັນຄົນອາຂ່າຄືກັນ. ອາດຈະເປັນຕັບ ມີລູກຊີ້ນ ປີກໄກ່ ຫຼາຍໆຢ່າງເນາະ. ຄັນຜູ້ໃດມາກິນ ຜູ້ໃດມາແວ່ມາກິນໄດ້ເມືອງຍອດອູ. ຕອນນີ້ເຮົາມາແວ່ກິນນຳນ້ອງເຂົາ. ອາຢາຄາເດ ນ້ອງ ອາຢາຄາເດ ອາຢາຄາເດ. ນູເວີ ນູເວີ ອາຂ່າປ້ອມ ອາຂ່າປ້ອມ. ນ້ອງເຂົາເປັນອາຂ່າເໝືອນກັນ. ຕອນນີ້ເຮົາເຂົ້າມາກິນປີ້ງນຳໄອ້ນ້ອງເຂົາ. ອາຂ່າບໍ່? ອັນນັ້ນອາຂ່າບໍ່? ອາຂ່າ ອາຂ່າເນາະ. ອ້າຍນະ ບໍ່ແມ່ນອາຂ່າເຕ? 中国 ອັນນັ້ນ 中国人ກະ ອາຂ່າ ອາຂ່າ ສ່ວນຫຼາຍເປັນພີ່ນ້ອງອາຂ່າໝົດເນາະ. ອັນນີ້ບໍ່ແມ່ນອາຂ່າເຕ? ຄົນຫໍ່ ຄົນຫໍ່ເນາະ ຄົນຫໍ່ ພີ່ນ້ອງຫໍ່ ຫໍ່ກັບອາຄານນີ້ຄ້າຍໆກັນແມ່ນບໍ່? ເນາະ ອາຄານ ໂອ້ຍ ຄັນຊາລາ ມາຮອດຜົ້ງສາລີທັງທີຕ້ອງມີນ້ຳຊາເນາະ ຊາຂອງຜົ້ງສາລີ ຊາ 400 ປີແມ່ ຊາ 450 ປີເດ້ 400 ເນາະ ອັນນີ້ແມ່ນ 400 ປີ ຊາ 400 ປີ ແຂວງຜົ້ງສາລີ. ຄົນຫໍ່ກັບຄົນອາຄາແບບຈະເປັນກັນເອງມາກກວ່າ ສ່ວນຫຼາຍເຂົາຈະໃຊ້ພາສາ ຄືສ່ວນຫຼາຍເວລາພູດຄຸຍກັນເນາະ ເຂົາຈະໃຊ້ພາສາຂອງເຂົາ ເປັນພາສາຈີນ ເປັນພາສາກາງ ໃຊ້ພາສາຈີນເປັນພາສາກາງ. 400 ວິວມາ ວິວມາ ວິວ ເຮົາບໍ່ຕ້ອງມາ ເຮົາບໍ່ຕ້ອງມາ ກິນຊາ ກິນຊາ ມື້ນີ້ກິນເບົາໆ ບໍ່ໄດ້ກິນເຫຼົ້າກິນເບຍ ມານັ່ງລົມກັນແບບນີ້. ແຄ່ນວດອອກນີ້ ວິທີງ່າຍໆສຸດນີ້ ຂອງຄຸນອອກ ເຮົາຂູດຫັ້ນເຊີ ເຮົາເອົາມາຂູດດິນກັນໜຶ່ງນີ້ ມັນເຈັບບາດດຽວ ມັນອອກບາດດຽວ ເຄີຍແຕ່ 你看他的眉毛啊，不像我们的，真的。你看这眉毛啊。